ສະບາຍດີເນາະ. ວິດີໂອນີ້ເນາະ ຈະພາທວນຄືນບົດສອບເສັງຈົບຊັ້ນ ມ.7 ເນາະ ໃນສົກຮຽນຜ່ານມາເນາະ. ໂດຍໃນນີ້ຈະເນັ້ນໄປທີ່ພາກທີໜຶ່ງເນາະ ກໍຄືສົມຜົນ ax ບວກ by ເທົ່າກັບ c ຫັ້ນເນາະ. ບັດນີ້ໃນບົດຮຽນພາກທີໜຶ່ງຫັ້ນເນາະ ເນື້ອໃນຫຼັກໆທີ່ມັນເວົ້າເຖິງໃນນີ້ຈະແມ່ນເວົ້າກ່ຽວກັບ GCD ເນາະ ຂອງ AB ຫຼືວ່າອຸປະຄູນຮ່ວມຫຼາຍສຸດນັ້ນເນາະ. ສ່ວນວ່າອັນທີສອງກໍຈະເວົ້າເຖິງສົມຜົນຕົວນີ້ເນາະ ວິທີຊອກໃຈຜົນຂອງມັນ. ສ່ວນຕົວທີສາມແມ່ນຈະເວົ້າເຖິງເງື່ອນໄຂຈຳເປັນເນາະ ທີ່ເຮັດໃຫ້ສົມຜົນຕົວນີ້ນະ ມີໃຈຜົນເປັນຈຳນວນຖ້ວນເນາະ. ຄັນຊັ້ນເນາະ ເຮົາມາເບິ່ງຄຳຖາມທີ່ວ່າເຂົາເຈົ້າມັກອອກເນາະ ໃນສາມສົກຮຽນຜ່ານມາ ກໍຄືຕັ້ງແຕ່ສົກຮຽນ 20-21 ເນາະ ຈົນຮອດ 22-23 ເນາະ. ຊຶ່ງໃນນີ້ຄຳຖາມລັກສະນະນີ້ແມ່ນ 22-23 ແມ່ນບໍ່ມີເນາະ ມີແຕ່ 20-21 ແລ້ວກະ 21-22 ເນາະ. ກໍຄືຄຳຖາມມັນຈະຄ້າຍຄືກັນ ເຂົາຈະຖາມວ່າ GCD ຕົວນີ້ເທົ່າກັບເທົ່າໃດເນາະ. ໃນນີ້ວິທີຊອກ ເຮົາສາມາດຊອກຕາມບົດຮຽນເລີຍກໍໄດ້ເນາະ. ຜູ້ໃດສົນໃຈວິທີຊອກຕາມບົດຮຽນກໍໃຫ້ໄປເບິ່ງວິດີໂອວິທີຊອກ GCD ຫັ້ນເນາະ. ແຕ່ໃນນີ້ຈະພາຕອບອີກແບບໜຶ່ງເນາະ ກໍຄືເຮົາຕ້ອງເຂົ້າໃຈກ່ອນວ່າ GCD ຂອງ 12 ແລະກະ 24 ນີ້ເນາະ ຈະແມ່ນຈຳນວນທີ່ 12 ແລະ 24 ນີ້ສາມາດຫານຂາດໃຫ້ໄດ້ເນາະ ແລະໃນໂຕທີ່ມັນຫານຂາດໃຫ້ໄດ້ນັ້ນອາດຈະມີຫຼາຍໂຕເນາະ ແຕ່ໃນບັນດາໂຕທີ່ມັນຫານຂາດໄດ້ນັ້ນ ໃຫ້ເຮົາເລືອກເອົາໂຕທີ່ມີຄ່າຫຼາຍທີ່ສຸດເນາະ. ສະນັ້ນ ວິທີຕອບຄຳຖາມໃນລັກສະນະນີ້ກໍຄື ໃຫ້ເຮົາເອົາເລກທີ່ຫຼາຍນີ້ກ່ອນເນາະ ກໍຄືໃນນີ້ແມ່ນ 24 ມັນຈະຫຼາຍກວ່າ 12 ເນາະ ໃຫ້ເອົາເລກທີ່ຫຼາຍນີ້ມາຫານໃຫ້ຕົວເລືອກແຕ່ລະຂໍ້ໃນນີ້ເນາະ. ກໍຄືເອົາ 24 ນີ້ໄປຫານໃຫ້ສອງ ຫານໃຫ້ສາມ ຫານໃຫ້ຫົກ ແລ້ວກໍຫານໃຫ້ 12 ເນາະ ເພື່ອຈະເບິ່ງວ່າຕົວໃດທີ່ມັນຫານແລ້ວເສດບໍ່. ຄັນຕົວໃດຫານແລ້ວເສດ ໂຕນັ້ນຈະບໍ່ແມ່ນຄຳຕອບເນາະ. ສະນັ້ນໃນນີ້ຈະເຫັນວ່າເມື່ອຫານອອກມາແມ່ນຫານຂາດເບິດທຸກຕົວເລີຍເນາະ ສະແດງວ່າທຸກໆຂໍ້ໃນນີ້ນັ້ນລ້ວນແລ້ວແຕ່ເປັນອຸປະຄູນຂອງ 24 ເນາະ. ຕໍ່ມາກໍໃຫ້ເອົາ 12 ນີ້ໄປຫານຕົວເລືອກແຕ່ລະຂໍ້ໃນນີ້ເນາະ. ເມື່ອເອົາ 12 ໄປຫານໃຫ້ຕົວເລືອກແຕ່ລະຂໍ້ໃນນີ້ເນາະ ກໍຈະເຫັນວ່າຫານແລ້ວກະຫານຂາດເບິດທຸກຕົວຄືກັນເນາະ ກໍສະແດງວ່າຕົວເລືອກໃນຂໍ້ ກ ຮອດຂໍ້ ງ ນີ້ເນາະ ລ້ວນແລ້ວແຕ່ແມ່ນອຸປະຄູນຂອງ 12 ແລະກະ 24 ເນາະ. ສະນັ້ນ ອຸປະຄູນຮ່ວມຫຼາຍສຸດກໍຈະແມ່ນເລກທີ່ມີຄ່າຫຼາຍສຸດເນາະ ກໍຄື 12 ຕົວນີ້ເນາະ. ເຮົາກໍຕອບໄປເລີຍວ່າແມ່ນ 12 ເນາະ ຂໍ້ອື່ນກໍບໍ່ແມ່ນເນາະ. ສ່ວນຂໍ້ລຸ່ມລົງມານີ້ກໍແມ່ນໃຫ້ປະຕິບັດແບບດຽວກັນເລີຍເນາະ ກໍຄືເອົາຕົວຫຼາຍນີ້ເນາະ ໄປຫານໃຫ້ຕົວເລືອກແຕ່ລະຂໍ້ເນາະ. ນີ້ ເມື່ອຫານແລ້ວແລ້ວເນາະ ສຳລັບຂໍ້ນີ້ຈະເຫັນວ່າຂໍ້ ຂ ກັບຂໍ້ ຄ ນີ້ເນາະ ຫານແລ້ວມັນເສດເນາະ ເດ້ ອອກ 4.5 ກັບ 13.5. ໃນເມື່ອຫານແລ້ວມັນເສດ ສະແດງວ່າ 12 ກັບ 4 ນີ້ເນາະ ບໍ່ແມ່ນອຸປະຄູນຂອງ 54 ເນາະ. ສະນັ້ນເຮົາກໍສາມາດຕັດສອງຂໍ້ນີ້ອອກໄປໄດ້ເລີຍເນາະ. ສະນັ້ນຕົວເລືອກຈະເຫຼືອແຕ່ຂໍ້ ກ ກັບຂໍ້ ງ ເນາະ. ຕໍ່ມາເຮົາກໍເອົາ 36 ນີ້ໄປຫານໃຫ້ 18 ໃນຂໍ້ ກ ນີ້ເນາະ ແລ້ວກໍຫານໃຫ້ສາມໃນຂໍ້ ງ ນີ້. ເມື່ອຫານທັງສອງຂໍ້ແລ້ວ ເຮົາຈະເຫັນວ່າທັງສອງຂໍ້ນີ້ເນາະ ລ້ວນແລ້ວແຕ່ຫານຂາດເບິດເລີຍເນາະ. ສະແດງວ່າທັງສອງຂໍ້ນີ້ແມ່ນອຸປະຄູນຂອງທັງ 36 ແລະກະ 54 ເນາະ. ສະແດງວ່າເວລາເຮົາຕອບ ເຮົາກໍຕ້ອງເລືອກຂໍ້ທີ່ມີຄ່າຫຼາຍສຸດເນາະ ນັ້ນກໍຄືຂໍ້ ກ ເນາະ 18 ເນາະ ມັນຈະຫຼາຍກວ່າສາມເດ້. ສະນັ້ນຄຳຕອບຂອງຂໍ້ນີ້ກໍຈະແມ່ນ 18 ເນາະ. ອັນນີ້ຄືວິທີຕອບ ກໍລະນີເຂົາຖາມຫາ GCD ຄັນວ່າເຮົາບໍ່ຢາກໄປຊອກຕາມວິທີໃນບົດຮຽນເນາະ. ບັດນີ້ຄຳຖາມໃນລັກສະນະຕໍ່ມາເນາະ ທີ່ເຂົາມັກຈະຖາມໃນສາມສົກຮຽນຜ່ານມາກໍຄືນີ້ເນາະ ນີ້ເດ້ ມັນຈະເປັນພາກທີໜຶ່ງ ເຂົາຈະຖາມໃນລັກສະນະນີ້. ສົກຮຽນ 20-21, 21-22, 22-23 ເນາະ ຈະມີຄືກັນເລີຍປີລະຂໍ້ເນາະ ຕ່າງແຕ່ເຂົາຈະປ່ຽນຕົວເລກໃນນີ້ຫັ້ນເນາະ. ສະນັ້ນເຮົາມາເບິ່ງວິທີຕອບຂໍ້ລັກສະນະນີ້ເນາະ ວ່າຈະຕອບໄດ້ແບບໃດເນາະ. ວິທີຕອບຂໍ້ລັກສະນະນີ້ເນາະ ຖ້າວ່າເຮົາຢາກແກ້ຕາມບົດຮຽນກໍສາມາດແກ້ໄດ້ເນາະ. ໃຫ້ທຸກຄົນໄປເບິ່ງຄືນໃນບົດຮຽນເດີ ໃນວິດີໂອຫັ້ນ ກ່ຽວກັບການແກ້ສົມຜົນອັນນີ້ເນາະ ມັນຈະມີວິທີແກ້ຢູ່ສາມວິທີເນາະ. ແຕ່ໃນນີ້ຈະບໍ່ໄດ້ພາຕອບໂດຍແກ້ຕາມບົດຮຽນເນາະ. ໃນນີ້ວິທີຕອບກໍຄືໃຫ້ເຮົາສັງເກດຕົວເລືອກແຕ່ລະຂໍ້ເນາະ, ເຂົາຈະໃຫ້ຄ່າຂອງ x ກັບ y ມາເນາະ, ໂດຍຄ່າຂອງ x ກັບ y ຈະຂຶ້ນກັບຄ່າຂອງຕົວ t ນີ້ ແລ້ວກໍຕົວ t ນີ້ເຂົາຈະບອກວ່ານອນໃນກຸ່ມ Z ຊຶ່ງເປັນຈຳນວນຖ້ວນບວກຫຼືລົບກໍໄດ້ເນາະ. ສະແດງວ່າເຮົາສາມາດກຳນົດຄ່າຂອງຕົວ t ຂຶ້ນມາໄດ້ຕາມໃຈເລີຍເນາະ. ເມື່ອເຮົາກຳນົດຄ່າຕົວ t ຂຶ້ນມາຕາມໃຈແລ້ວ ເອົາມາແທນໃສ່ໃນແຕ່ລະຂໍ້ໃນນີ້ເນາະ, ເຮົາຈະໄດ້ຄ່າຂອງ x ກັບ y. ເມື່ອໄດ້ຄ່າ x ກັບ y ເຮົາເອົາກັບຄືນມາແທນໃສ່ສົມຜົນຂ້າງເທິງນີ້ເນາະ, ແລ້ວເບິ່ງວ່າມັນມີຄ່າເທົ່າກັບ 1 ທີ່ຢູ່ທາງເບື້ອງຂວານີ້ຫຼືບໍ່ເນາະ. ຖ້າຕົວໃດກໍຕາມທີ່ແທນເຂົ້າແລ້ວມີຄ່າເທົ່າ 1 ທາງເບື້ອງຂວາ ສະແດງວ່າຂໍ້ນັ້ນແມ່ນຄຳຕອບເນາະ. ບາດນີ້ກ່ອນຈະແທນເນາະ, ເຮົາບໍ່ຈຳເປັນຕ້ອງແທນເບິດທຸກຂໍ້ໃນນີ້ເລີຍເນາະ, ໃຫ້ສັງເກດຄືຂໍ້ ກ ກັບຂໍ້ ຄ ນີ້ເນາະ. ຖ້າເຮົາແທນ t ດ້ວຍ 0 ເນາະ, ຕົວຫຼັງນີ້ຈະອອກ 0 ເຫັນບໍ່? ເຮົາຈະໄດ້ຄ່າຂອງ x ນີ້ເທົ່າ 3 ຄືກັນ ຂໍ້ ກ ກັບຂໍ້ ຄ ນີ້ເນາະ. ແລະກະຖ້າ t ເທົ່າ 0 ນີ້ແທນໃສ່ນີ້ເນາະ, ຈະໄດ້ຄ່າຂອງ y ນີ້ເທົ່າ 2 ຄືກັນ. ສະແດງວ່າຄັນເຮົາໃຫ້ x ເທົ່າ 0 ເນາະ, ຂໍ້ ກ ກັບຂໍ້ ຄ ນີ້ຈະໄດ້ x ກັບ y ຄືກັນເນາະ. ສະນັ້ນກ່ອນອື່ນເລີຍເນາະ ຈະກຳນົດຂຶ້ນມາເລີຍວ່າໃຫ້ x ນີ້ເທົ່າ 0 ກ່ອນ, ໃຫ້ t ເນາະເທົ່າ 0 ແລ້ວເອົາໄປແທນໃສ່ຂໍ້ ກ ກັບຂໍ້ ຄ ເນາະ. ເມື່ອແທນເຂົ້າໄປແລ້ວຈະໄດ້ລັກສະນະນີ້ເນາະ. ຫຼັງຈາກນັ້ນກໍຄິດໄລ່ອອກມາຕາມປົກກະຕິເນາະ, ເຮົາຈະໄດ້ x ເທົ່າ 3 ແລ້ວກໍ y ເທົ່າ 2 ຄືກັນເນາະ. ຈາກນັ້ນເອົາຄ່າຕົວນີ້ແຫຼະໄປແທນໃສ່ໃນສົມຜົນຕົວເທິງເນາະ, ນີ້ເດ້ ບ່ອນໃດມີ x ແທນດ້ວຍ 3 ບ່ອນໃດມີ y ແທນດ້ວຍ 2 ເນາະ, ເຮົາກໍແທນເຂົ້າໄປ ກໍຈະໄດ້ລັກສະນະນີ້ເນາະ. ຈາກນັ້ນໄລ່ດ້ານຊ້າຍນີ້ອອກມາ, ດ້ານຊ້າຍເຮົາຈະເຫັນວ່າມັນຈະອອກຢູ່ 29 ເນາະ, ຊຶ່ງຈະເຫັນວ່າຕ່າງຈາກ 1 ເພາະວ່າເບື້ອງຂວານີ້ມັນເທົ່າ 1 ເນາະ. ສະນັ້ນສອງເບື້ອງນີ້ອອກບໍ່ຄືກັນເນາະ, ສະແດງວ່າບໍ່ຖືກເນາະ, ຂໍ້ ກ ກັບຂໍ້ ຄ ນີ້ບໍ່ຖືກເນາະ. ບາດນີ້ຕໍ່ມາເຮົາກະມາເອົາຕົວນີ້ເນາະ ມາໄລ່ຂໍ້ ຂ ກັບຂໍ້ ງ. ເຮົາຈະເຫັນວ່າຂໍ້ນີ້ນັ້ນ ຄັນໃຫ້ t ເທົ່າກັບ 0 ເນາະ, ມັນຈະໄດ້ x ເທົ່າ 3 ນີ້ຄືກັນ ແລະກໍໄດ້ y ເທົ່າກັບລົບ 2 ຄືກັນເນາະ. ສະນັ້ນຄັນເຮົາແທນ t ເທົ່າ 0 ມັນຈະບໍ່ໄດ້ຄຳຕອບເນາະ. ສະນັ້ນໃຫ້ເຮົາຫຼີກໄປເອົາເລກອື່ນແທນ ກໍຄືໃນນີ້ຈະໃຫ້ t ເທົ່າກັບ 1 ເນາະ, ແລ້ວກໍເອົາໄປແທນໃສ່ເນາະ. t ເທົ່າກັບ 1 ແລ້ວໄປແທນໃສ່ຂໍ້ ຂ ກ່ອນ ນີ້ຈະໄດ້ x ເທົ່າ 10 ແລ້ວກໍ y ເທົ່າກັບ 3 ເນາະ. ຈາກນັ້ນເອົາໄປແທນໃສ່ສົມຜົນຕົວເທິງນີ້ເນາະ, ແທນ x ກັບ y ເຂົ້າໄປ. ເອົາ ເມື່ອຄິດໄລ່ອອກມາເນາະ ຈະເຫັນວ່າດ້ານຊ້າຍນີ້ຈະບໍ່ເທົ່າກັບດ້ານຂວາເນາະ, ສະແດງວ່າຂໍ້ນີ້ກໍບໍ່ແມ່ນຄຳຕອບເນາະ. ຄັນຂໍ້ນີ້ບໍ່ແມ່ນຄຳຕອບ ເຮົາກໍສາມາດໝາຍເອົາຂໍ້ ງ ເລີຍໄດ້ເນາະ, ຫຼືວ່າຈະໄປຄິດໄລ່ໃຫ້ມັນແບບແນ່ນອນເລີຍກໍໄດ້ເນາະ, ກໍຄືແທນ 1 ເຂົ້າໄປໃນຂໍ້ ງ ອີກເນາະ. ເມື່ອແທນ 1 ເຂົ້າໄປໃນຂໍ້ ງ ຈະໄດ້ x ເທົ່າ 10 ແລ້ວກໍ y ເທົ່າລົບ 7 ເນາະ. ເຮົາກໍເອົາຕົວນີ້ເລີຍແທນໃສ່ສົມຜົນຂ້າງເທິງເນາະ. ເມື່ອໄລ່ອອກມາກໍຈະເຫັນວ່າດ້ານຊ້າຍກັບດ້ານຂວານີ້ອອກເທົ່າກັນເນາະ, ກໍຄືອອກ 1 ເນາະ. ສະແດງວ່າຂໍ້ທີ່ຖືກຕ້ອງກໍຈະແມ່ນຂໍ້ ງ ເນາະ. ບາດນີ້ມາເບິ່ງອີກຂໍ້ໜຶ່ງເນາະ. ໃນນີ້ກະວິທີຕອບກໍຄ້າຍໆກັບໂຕເມື່ອກີ້ນີ້ເລີຍເນາະ. ໃຫ້ເຮົາເລືອກເອົາຂໍ້ທີ່ມັນຄືໆກັນກ່ອນເນາະ, ແທນຄ່າຂອງມັນເຂົ້າໄປເນາະ. ຄືໃນນີ້ໂຕທີ່ຄືກັນມີບໍ່ເນາະ, ເຮົາກໍແນມເບິ່ງເນາະ. ຄືຂໍ້ນີ້ຄັນໃຫ້ t ເທົ່າ 0 ນີ້ x ຈະເທົ່າລົບ 1 ເນາະ. ບາດນີ້ລົບ 1 ມີຕົວໃດແດ່? ກໍຄືຂໍ້ ງ ນີ້ຄືກັນເນາະ. ເດ້ ຂໍ້ ງ ນີ້ຄັນ t ເທົ່າ 0 ນີ້ x ຈະເທົ່າລົບ 1 ເນາະ, ແຕ່ວ່າ y ເດ້ ເຮົາມາເບິ່ງ y ແມ່ນອອກລົບ 2 ແຕ່ວ່າຕົວນີ້ y ເທົ່າ 2 ເນາະ. ບັດຕົວນີ້ເດ້ ຄັນ t ເທົ່າ 0 ອັນນີ້ເທົ່າ 1 ອັນນີ້ເທົ່າລົບ 2 ເນາະ. ຕົວນີ້ກໍແມ່ນ t ເທົ່າ 0 ອັນ x ເທົ່າ 1 y ເທົ່າ 2. ຈະເຫັນວ່າໃນສີ່ຂໍ້ນີ້ຫະ ບໍ່ຄືກັນເລີຍຈັກຂໍ້ເນາະ. ເຮົາໃຫ້ t ເທົ່າ 0 ແລ້ວບໍ່ຄືກັນຈັກຂໍ້ເລີຍ ຂ້າງ x ກັບ y ສະແດງວ່າເຮົາສາມາດໃຫ້ t ເທົ່າ 0 ຢ່າງດຽວກໍໄດ້ເນາະ, ບໍ່ຈຳເປັນຕ້ອງເທົ່າ 1 ຄືຂໍ້ກີ້ນີ້. ສະນັ້ນເຮົາເລີ່ມເລີຍເນາະ, ແທນ t ເທົ່າ 0 ເຂົ້າໄປ, ແທນໃສ່ຂໍ້ ກ ກ່ອນ ແລ້ວກໍຄິດໄລ່ອອກມາເນາະ, ຈະໄດ້ x ກັບ y ຄືຈັ່ງຊີ້ເນາະ. ເມື່ອເອົາໄປແທນໃສ່ຈະເຫັນວ່າ ດ້ານຊ້າຍອອກລົບເກົ້າ ເຊິ່ງຕ່າງຈາກດ້ານຂວາເນາະ, ດ້ານຂວາມັນເປັນເລກໜຶ່ງເນາະ, ມັນຈະຕ່າງກັນ, ສະແດງວ່າຂໍ້ນີ້ບໍ່ແມ່ນຄຳຕອບເນາະ. ບາດນີ້ຂໍ້ ຄ ເດ້ ເຮົາກໍແທນເຂົ້າໄປເນາະ, ຂໍ້ ຄ ໄດ້ x ເທົ່າ 1 y ເທົ່າ 2 ແລ້ວເອົາກັບໄປແທນໃສ່ໃນສົມຜົນເນາະ, ໄລ່ອອກມາກໍເຫັນວ່າດ້ານຊ້າຍບໍ່ເທົ່າກັບດ້ານຂວາເນາະ. ໃນການແທນເຮົາອາດຈະບໍ່ແທນເບິດທຸກຂໍ້ ລຽງຕາມລຳດັບກໍໄດ້ເນາະ, ເຮົາສົງໄສວ່າແມ່ນຂໍ້ໃດກະເອົາໄປແທນໃສ່ຂໍ້ນັ້ນກ່ອນເນາະ. ສະນັ້ນສອງຂໍ້ນີ້ບໍ່ແມ່ນແລ້ວເນາະ. ບາດນີ້ເຮົາມາເບິ່ງຂໍ້ ຂ ບາດນີ້ເນາະ, ຂໍ້ ຂ ກໍລອງແທນໃສ່ເບິ່ງເນາະ, ແທນສູນເຂົ້າໄປຄືເກົ່າຫັ້ນ, ໄດ້ x ເທົ່າ 1 y ເທົ່າ 2 ຈາກນັ້ນເອົາກັບໄປແທນໃສ່ສົມຜົນຂ້າງເທິງເນາະ, ຈະເຫັນວ່າອອກໜຶ່ງເທົ່າກັນເນາະ, ເຫັນບໍ່? ສະແດງວ່າຂໍ້ນີ້ແຫຼະແມ່ນຄຳຕອບເນາະ, ຄຳຕອບແມ່ນຂໍ້ ຂ ເຮົາສາມາດໝາຍໄດ້ເລີຍ ຫຼືຈະໄປໄລ່ອີກຂໍ້ໜຶ່ງກໍໄດ້ ເພື່ອຄວາມແນ່ນອນເນາະ, ແຕ່ວ່າມັນຈະເສຍເວລາເພີ່ມຫັ້ນແຫຼະ. ອ້າວ ສົມມຸດວ່າເຮົາໄປໄລ່ເພີ່ມເຕີມເນາະ, ນີ້ແທນເຂົ້າໄປ ມັນກະຈະໄດ້ຄຳຕອບລັກສະນະນີ້ເນາະ, ກໍຄືສອງຂ້າງນີ້ຈະອອກບໍ່ຄືກັນເນາະ. ຖືວ່າຂໍ້ທີ່ຖືກແມ່ນຂໍ້ ຂ ເນາະ. ບາດນີ້ຄຳຖາມອີກລັກສະນະໜຶ່ງທີ່ເຂົາມັກຖາມເນາະ ໃນສົກຮຽນຜ່ານມາ ກໍຄືສົກຮຽນ 20-21 ແລ້ວກະ 22-23 ເນາະ. ສົກຮຽນ 21-22 ມັນຈະບໍ່ມີເນາະ ຕົວນີ້ເນາະ. ບາດນີ້ເຮົາມາເບິ່ງວິທີຕອບຄຳຖາມລັກສະນະນີ້ເນາະ. ຈະເຫັນວ່າມັນຈະຄ້າຍກັບຄຳຖາມຂໍ້ກີ້ນີ້ເລີຍເນາະ. ຄຳຖາມຂໍ້ກີ້ນີ້ແມ່ນເຮົາແທນ t ເຂົ້າໄປເພື່ອຢາກໃຫ້ໄດ້ x ກັບ y ແລ້ວເອົາກັບໄປແທນໃສ່ສົມຜົນແມ່ນບໍ່? ແຕ່ຕົວນີ້ເຮົາມີ x ກັບ y ລຽບຮ້ອຍແລ້ວເນາະ. ເຮົາພຽງແຕ່ເອົາ x ກັບ y ນີ້ກັບຄືນໄປແທນໃສ່ໃນສົມຜົນເນາະ ແລ້ວກໍແລ້ວ. ແຕ່ວ່າເມື່ອແທນໃສ່ສົມຜົນແລ້ວ ດ້ານຊ້າຍນີ້ພັດເປັນ GCD ເນາະ ຂອງ 12 ກັບ 5 ຊຶ່ງເຮົາຍັງບໍ່ຮູ້ເນາະ. ສະນັ້ນເຮົາຕ້ອງໄປຊອກ GCD ຂອງ 12 ກັບ 5 ມາກ່ອນ. ບາດນີ້ວິທີຊອກ GCD ຂອງ 12 ກັບ 5 ເຮົາຊິຊອກແນວໃດເນາະ? ກໍລະນີທີ່ເລກມັນໜ້ອຍໆແບບຊີ້ເນາະ ແມ່ນເຮົາສາມາດໃຊ້ວິທີຄິດເອົາເລີຍກໍໄດ້ເນາະ. GCD ຂອງ 12 ກັບ 5 ຈະແມ່ນເລກທີ່ສາມາດຫານຂາດໃຫ້ 12 ກັບ 5 ນີ້ໄດ້ເນາະ, ກໍຄືເອົາ 12 ໄປຫານ ແລ້ວກໍເອົາ 15 ໄປຫານ ມັນຕ້ອງຫານຂາດ. ສະແດງວ່າເລກດັ່ງກ່າວຈະບໍ່ເກີນ 5 ເນາະ. ຄັນມັນເປັນເກີນ 5 ຂຶ້ນໄປແລ້ວ ມັນກໍຫານຂາດ 5 ບໍ່ໄດ້ແລ້ວເນາະ. ຕົວຢ່າງວ່າເອົາ 5 ໄປຫານ 6 ຈັ່ງຊີ້ເນາະ ມັນກໍຫານບໍ່ຂາດ. ສະນັ້ນໃຫ້ເຮົາເບິ່ງເລກໜ້ອຍນີ້ກ່ອນເນາະ, GCD ຂອງ 12 ກັບ 5 ໃຫ້ເຮົາເບິ່ງເລກ 5 ນີ້ກ່ອນ. ເຮົາເບິ່ງວ່າ 5 ນີ້ຫານຂາດໃຫ້ຫຍັງໄດ້ແດ່. ໃນນີ້ 5 ຈະຫານຂາດໃຫ້ແຕ່ 1 ກັບ 5 ເທົ່ານັ້ນເນາະ. ຈາກນັ້ນເຮົາມາເອົາ 12 ນີ້ໄປຫານໃຫ້ 1 ຫານຂາດໄດ້ແມ່ນບໍ່? ບາດນີ້ເອົາ 12 ຫານຂາດ 5 ຫານຂາດບໍ່ໄດ້. ສະແດງວ່າອຸປະຄູນຮ່ວມຂອງ 5 ກັບ 12 ກໍຈະແມ່ນ 1 ນີ້ເນາະ. ເມື່ອເຮົາຮູ້ຄືຈັ່ງຊັ້ນ ແມ່ນໃຫ້ເອົາມາແທນໃສ່ສົມຜົນຕົວນີ້ເນາະ. ນີ້ສົມຜົນກໍຈະປ່ຽນໄປລັກສະນະນີ້ເນາະ. ທີ່ເຫຼືອແມ່ນໃຫ້ເອົາຄ່າຂອງ x ກັບ y ທີ່ເຂົາໃຫ້ມາໃນແຕ່ລະຂໍ້ມາແທນໃສ່ໃນສົມຜົນຕົວນີ້ ແລ້ວເບິ່ງວ່າມີຄ່າເທົ່າກັບ 1 ທີ່ຢູ່ດ້ານຊ້າຍນີ້ຫຼືບໍ່ເນາະ. ອ້າວ ແຕ່ວ່າໃນການແທນນີ້ໃຫ້ເຮົາສັງເກດກ່ອນເນາະ, ໃຫ້ເອົາໂຕທີ່ຄືກັນມາແທນ. ຄືຕົວຢ່າງໃນນີ້ເດີ ຂໍ້ ກ ກັບຂໍ້ ຄ ນີ້ ເຂົາໃຫ້ມາຄືກັນ ກໍຄື x ເທົ່າກັບລົບ 3 ເນາະ, ມັນຄືກັນ. ສະນັ້ນໃຫ້ແທນລົບ 3 ນີ້ເຂົ້າໄປກ່ອນ, y ແມ່ນບໍ່ພ້າວແທນເນາະ. ໃຫ້ແທນບ່ອນທີ່ມີ x ນີ້ດ້ວຍລົບ 3 ແທນເຂົ້າໄປກ່ອນ. ຫຼັງຈາກແທນເຂົ້າໄປແລ້ວ ກໍຄິດໄລ່ຕົວນີ້ອອກມາເນາະ. ບາດນີ້ເຮົາມາເບິ່ງ ລົບ 36 ຕ້ອງມາບວກດ້ວຍເທົ່າໃດ ມັນຈັ່ງຊິເຫຼືອ 1? ຄັນຄິດອອກກໍຈະຮູ້ວ່າແມ່ນ 37 ແມ່ນບໍ່? 37 ມາລົບ 36 ຕົວນີ້ຈັ່ງຊິເຫຼືອ 1 ໄດ້ເນາະ. ບາດນີ້ 5 ຄູນຫຍັງມັນຈັ່ງໄດ້ 37? ບໍ່ມີແມ່ນບໍ່? ມັນບໍ່ມີເລກ 5 ຄູນຫຍັງຈັ່ງຊິໄດ້ 37 ມັນບໍ່ມີ. ເຖິງຈະເອົາລົບ 7 ມາແທນ ຫຼືເອົາ 7 ມາແທນ ມັນກໍບໍ່ອອກເນາະ. ສະແດງວ່າຂໍ້ນີ້ນະບໍ່ຖືກຕ້ອງເນາະ, ຂໍ້ ກ ກັບຂໍ້ ຄ ນີ້ບໍ່ຖືກຕ້ອງ. ສະນັ້ນ ບາດນີ້ເຮົາກໍມາປ່ຽນຕົວໃໝ່, ເອົາຂໍ້ ຂ ກັບຂໍ້ ງ ນີ້ເນາະ. ຂໍ້ ຂ ກັບຂໍ້ ງ ເຮົາຈະເຫັນວ່າ x ນີ້ເຂົາໃຫ້ມາຄືກັນ ກໍຄືເທົ່າ 3. ເຮົາກໍແທນ 3 ເຂົ້າໄປເນາະ ບ່ອນ x ນີ້. ຈາກນັ້ນຄິດໄລ່ອອກມາເນາະ, ເມື່ອຄິດໄລ່ອອກມາ ມັນກໍຈະໄດ້ລັກສະນະນີ້ເນາະ. ເຮົາກໍມາຄິດພາບອີກວ່າ 36 ມັນຕ້ອງມາບວກກັບອີ່ຫຍັງຈັ່ງຊິໄດ້ໜຶ່ງເນາະ. ຄັນຊັ້ນ 36 ບວກຫຍັງຈຶ່ງໄດ້ໜຶ່ງນີ້ແມ່ນບໍ່ມີເນາະ, ຕ້ອງເປັນລົບແມ່ນບໍ່? ຕ້ອງແມ່ນ 36 ລົບອອກ 35 ເນາະ, ມັນຈັ່ງຊິໄດ້ໜຶ່ງຢູ່ນີ້. ສະນັ້ນ 5 ຄູນຫຍັງຈັ່ງຊິໄດ້ລົບ 35 ເນາະ? ມັນກໍມີແຕ່ລົບ 7 ແມ່ນບໍ່? ສະນັ້ນເມື່ອເຮົາຄູນເຂົ້າ ຕົວນີ້ໄດ້ລົບ 35, 36 ລົບອອກກໍຈະເຫຼືອໜຶ່ງເທົ່າກັນເນາະ, ສະແດງວ່າຄຳຕອບກໍຈະແມ່ນຂໍ້ ຂ ເນາະ. ອັນນີ້ຄືວິທີຕອບເນາະ. ບັດນີ້ມາເບິ່ງອີກຕົວຢ່າງໜຶ່ງທາງລຸ່ມນີ້ເນາະ, ກໍແບບດຽວກັນ ຊອກ GCD ຂອງ 12 ກັບ 9 ມາກ່ອນ. ເຮົາກໍເບິ່ງຈາກເລກ 9 ນີ້ເນາະ, 9 ນີ້ຫານຂາດໃຫ້ຫຍັງໄດ້ແດ່? ກໍຈະມີເລກ 1 ເລກ 3 ແລ້ວກໍເລກ 9 ເນາະ. ຈາກນັ້ນເຮົາເອົາ 12 ນີ້ໄປຫານຂາດໃຫ້ 1 ໄດ້ບໍ່? ຈະເຫັນວ່າໄດ້ເນາະ. ຫານຂາດໃຫ້ 3 ເດ ໄດ້ບໍ່? ກໍຈະເຫັນວ່າໄດ້. ເອົາ 12 ຫານໃຫ້ 9 ເດ ຫານຂາດບໍ່? ຈະເຫັນວ່າຫານບໍ່ໄດ້. ສະແດງວ່າໂຕທີ່ຫານໄດ້ມີສອງໂຕ ຄືເລກ 1 ກັບເລກ 3 ເນາະ. ສະນັ້ນ GCD ຈະແມ່ນໂຕຫຼາຍ ນັ້ນກໍຄືເລກ 3 ເນາະ. ເມື່ອໄດ້ແລ້ວວ່າ GCD ຕົວນີ້ເທົ່າກັບ 3 ເນາະ, ສົມຜົນຕົວນີ້ເຮົາກະປ່ຽນໃໝ່ເນາະ, ແທນ 3 ເຂົ້າໄປເລີຍ. ຈາກນັ້ນເອົາຕົວເລືອກແຕ່ລະຂໍ້ນີ້ມາແທນໃສ່ເນາະ, ໂດຍໃຫ້ເຮັດແບບເກົ່າອີກ, ໃຫ້ເລືອກເອົາຂໍ້ທີ່ມັນຄືກັນມາແທນເນາະ. ໃນນີ້ໂຕທີ່ຄືກັນກໍຄືຂໍ້ ກ ກັບຂໍ້ ຄ ເນາະ, ກໍຄື x ເທົ່າລົບ 2 ແມ່ນບໍ່? ບັດນີ້ຂໍ້ ຂ ກັບຂໍ້ ງ ນີ້ຄືກັນ, ເຂົາໃຫ້ມາວ່າ x ເທົ່າກັບ 2 ຄືກັນເນາະ. ສະນັ້ນໃນນີ້ແມ່ນຈະແທນ 2 ເຂົ້າໄປເນາະ, ກໍຄືຈະເບິ່ງຂໍ້ ຂ ກັບຂໍ້ ງ ນີ້ກ່ອນ. ແທນ 2 ເຂົ້າໄປແລ້ວກະຂີດໄລ່ອອກມາຈະໄດ້ລັກສະນະນີ້ເນາະ. 24 ຕ້ອງເຈີກັບເທົ່າໃດຈັ່ງຊິເຫຼືອ 3 ເນາະ? ຄັນຢາກໃຫ້ມັນຫຼຸດລົງກໍຕ້ອງລົບອອກແມ່ນບໍ່? 24 ລົບເທົ່າໃດມັນຈັ່ງຊິເຫຼືອ 3 ໄດ້ເນາະ? ມັນຕ້ອງລົບ 21 ແມ່ນບໍ່? ສະນັ້ນ 9 ຄູນຫຍັງຈັ່ງຊິໄດ້ລົບ 21? ບໍ່ມີແມ່ນບໍ່? ບໍ່ມີ, ສະແດງວ່າຂໍ້ສອງຂໍ້ນີ້ບໍ່ແມ່ນໂລດເນາະ, ເຖິງຈະເອົາໄປແທນໃສ່ມັນກໍບໍ່ອອກ 3 ເນາະ, ເພາະວ່າມັນບໍ່ມີເລກທີ່ຈະອອກ 21, 9 ຄູນຫຍັງກໍບໍ່ອອກ 21 ນີ້ເນາະ. ຈາກນັ້ນ ຂໍ້ນີ້ນີ້ບໍ່ແມ່ນແລ້ວ, ເຮົາກໍໄປຂໍ້ໃໝ່ເນາະ, ກໍຄືຍັງຂໍ້ ກ ກັບຂໍ້ ຄ ເນາະ, ແທນຄ່າຂອງ x ນີ້ດ້ວຍລົບ 2 ເນາະ. ເມື່ອແທນລົບ 2 ເຂົ້າໄປແລ້ວ ກໍໄລ່ແບບດຽວກັບກີ້ນີ້ເນາະ, ນີ້ເດ ອອກຢູ່ລົບ 24. ເຮົາກໍຄິດອີກວ່າເລກຫຍັງມາລົບ 24 ຈັ່ງຊິໄດ້ 3? ກໍຕ້ອງແມ່ນ 27 ແມ່ນບໍ່? 9 ຄູນຫຍັງບາດນີ້ຈັ່ງໄດ້ 27? ກໍຕ້ອງແມ່ນ 3 ແມ່ນບໍ່? 3 9 27 ຫັ້ນເດເນາະ. ສະແດງວ່າຄຳຕອບກໍຈະແມ່ນຂໍ້ ກ ເນາະ, ແມ່ນບໍ່? ຂໍ້ ກ ນີ້ເດ. ສ່ວນຂໍ້ ງ ກໍບໍ່ແມ່ນເນາະ ຫັ້ນເດ. ອັນນີ້ຄືວິທີຕອບເນາະ, ວິທີຕອບໂດຍທີ່ເຮົາບໍ່ໄດ້ໄປແກ້ສົມຜົນຕາມບົດຮຽນເນາະ. ບາດນີ້ເຮົາມາເບິ່ງຄຳຖາມອີກລັກສະນະໜຶ່ງເນາະ ທີ່ເຂົາມັກຖາມເລີຍ ກໍຄື ເຂົາຈະຖາມວ່າ ສົມຜົນໃດມີໃຈຜົນເປັນຈຳນວນຖ້ວນເນາະ. ອັນນີ້ແມ່ນຕັ້ງແຕ່ປີ 2020 21 ເນາະ, 21 22 ບໍ່ມີ ແລະກະ 22 23 ກໍບໍ່ມີເນາະ. ເຂົາຖາມວ່າສົມຜົນໃດມີໃຈຜົນເປັນຈຳນວນຖ້ວນເນາະ, ຊຶ່ງອັນນີ້ເຮົາຕ້ອງຕອບຕາມບົດຮຽນເນາະ. ໃນບົດຮຽນກໍຄື ຖ້າວ່າເລກໂຕທີ່ຢູ່ທາງຫຼັງຂອງສົມຜົນນີ້ ສາມາດຫານຂາດໃຫ້ GCD ຂອງເລກທີ່ຢູ່ທາງໜ້າສອງໂຕນີ້ໄດ້ເນາະ, ສະແດງວ່າຂໍ້ນັ້ນຈະມີໃຈຜົນເປັນຈຳນວນຖ້ວນເນາະ. ກະຊັ້ນຂັ້ນຕອນທຳອິດແມ່ນໃຫ້ເຮົາຊອກ GCD ຂອງສອງຕົວເລກນີ້ມາກ່ອນເນາະ. ຊຶ່ງວິທີຊອກກະອາໄສໂຕຈາກຂໍ້ກີ້ນີ້ຫັ້ນແຫຼະເນາະ. GCD ຂອງ 7 ກັບ 14 ກະໃຫ້ເຮົາເບິ່ງເລກໜ້ອຍເນາະ ກະຄື 7 ເນາະ. 7 ຫານຂາດໃຫ້ຫຍັງໄດ້ແດ່ ກະມີແຕ່ເລກ 1 ກັບເລກ 7 ເນາະ. ຈາກນັ້ນເຮົາກະເອົາ 14 ນີ້ໄປຫານໃຫ້ 1 ຈະເຫັນວ່າຫານຂາດ. ບາດນີ້ເອົາ 14 ຫານ 7 ກະເຫັນວ່າຫານຂາດ. ສະນັ້ນເຮົາກະເລືອກເອົາຕົວຫຼາຍເນາະ ກະຄືເລກ 7 ຫັ້ນເນາະ, ມັນມີ 1 ກັບ 7 ເດ້. ສະນັ້ນ GCD ແມ່ນເທົ່າ 7 ເນາະ. ບາດນີ້ຂໍ້ ຂ ເດ້ ເຮົາກໍໄປຊອກ GCD ຂອງ 4 ກັບ 36 ເຮົາກໍເບິ່ງເລກໜ້ອຍກ່ອນ ກໍຄືເລກ 4 ນີ້ເນາະ. 4 ມັນຫານຂາດຫຍັງໄດ້ແດ່? ຈະມີເລກ 1 ເລກ 2 ແລ້ວກໍເລກ 4 ເນາະ. ຕໍ່ມາເຮົາກໍເອົາ 36 ນີ້ໄປຫານຂາດໃຫ້ 1 ມັນຈະຫານຂາດໄດ້ເນາະ. ບາດນີ້ຫານຂາດ 2 ເດ້ ກໍຫານຂາດໄດ້. ຫານຂາດ 4 ເດ້ ໄດ້ບໍ່? ໄດ້ຄືກັນ ຫານ 4 ກໍຂາດ. ສະແດງວ່າຫານຂາດເບິດສາມໂຕເນາະ. ເຮົາກໍເລືອກເອົາໂຕທີ່ຫຼາຍ ນັ້ນກໍຄືເລກ 4 ເຮົາກໍຈະໄດ້ GCD ໂຕນີ້ແມ່ນ 4 ເນາະ. ບາດນີ້ຂໍ້ຕໍ່ມາໂຕນີ້ ເຮົາກໍເບິ່ງເລກໜ້ອຍ ກໍຄືເລກ 7 ນີ້ເນາະ. ເຮົາກໍເບິ່ງວ່າ 7 ຫານຂາດຫຍັງ ກໍມີ 1 ກັບ 7 ແມ່ນບໍ່? ຈາກນັ້ນໃຫ້ເອົາ 42 ໄປຫານ 1 ເນາະ ມັນຫານຂາດບໍ່? ກໍເຫັນວ່າຫານຂາດ. ຫານ 7 ໄດ້ ໄດ້ບໍ່? ກໍຫານຂາດຄືກັນເນາະ. ສະນັ້ນ GCD ກໍຈະເອົາຕົວຫຼາຍ ກໍຄືເລກ 7. ບາດນີ້ຕົວຫຼັງນີ້ເນາະ ກໍຄື GCD ຂອງ 4 ກັບ 17 ເຮົາກໍມາເບິ່ງເລກ 4 ນີ້ເນາະ. 4 ນີ້ຫານຂາດໃຫ້ 1 ໄດ້ 2 ໄດ້ ແລ້ວກໍ 4 ໄດ້. ຈາກນັ້ນເຮົາກໍເອົາເລກ 17 ທາງຫຼັງນີ້ເນາະ ໄປຫານໃຫ້ 1 ກໍຈະເຫັນວ່າຫານຂາດ. ຫານ 4 ເດ້ ຫານບໍ່ຂາດເນາະ. ຫານ 2 ເດ້ ກໍຫານບໍ່ຂາດ. ສະແດງວ່າ GCD ຂອງ 4 ກັບ 17 ກໍຈະແມ່ນ 1 ເນາະ. ສະນັ້ນວິທີຕອບກໍຄືໃຫ້ເຮົາເອົາຕົວເລກທາງຫຼັງນີ້ມາຫານໃຫ້ຕົວ GCD ທີ່ເຮົາຊອກໄດ້ນີ້ເນາະ. ເຮົາກໍເບິ່ງ 5 ຫານ 7 ຫານຂາດບໍ່? ແນ່ນອນວ່າບໍ່ຂາດເນາະ ມັນຫຼາຍກວ່າ 5 ອີກເນາະ. ບາດນີ້ 1 ຫານ 4 ໄດ້ບໍ່? ກໍຫານບໍ່ໄດ້ເນາະ ມັນຫານແລ້ວເສດເນາະ 1 ມັນໜ້ອຍກວ່າ 4. ບາດນີ້ 17 ຫານ 7 ໄດ້ບໍ່? ຫານໄດ້ ແຕ່ມັນເສດເນາະ. ບາດນີ້ 1 ຫານ 1 ຫານຂາດບໍ່? ແນ່ນອນວ່າຫານຂາດເນາະ ໄດ້ 1 ເນາະ. ສະນັ້ນຄຳຕອບກໍຈະແມ່ນ ຂ ງ ເນາະ. ສະນັ້ນແລ້ວໃນສາມສົກຮຽນຜ່ານມາເນາະ ຕັ້ງແຕ່ປີ 2021 21 22 ແລະ 22 23 ຄຳຖາມຢູ່ໃນພາກທີ 1 ທີ່ເຂົາມັກອອກ ຈະມີລັກສະນະຄືດັ່ງທີ່ອະທິບາຍມານີ້ເນາະ. ຫວັງວ່າວິດີໂອນີ້ຈະຊ່ອຍໃນການຕອບບົດສອບເສັງໄດ້ເນາະ ບໍ່ຫຼາຍກໍໜ້ອຍເນາະ ສຳລັບພາກທີ 1 ເນາະ. ຜູ້ໃດສົນໃຈຢາກໄປເບິ່ງຄຳຖາມສອບເສັງໃນປີຜ່ານມາ ແມ່ນເຂົ້າໄປເບິ່ງໄດ້ທີ່ເວັບໄຊຕົວນີ້ເລີຍເນາະ ແລະກະສາມາດເຂົ້າໄປເບິ່ງວິດີໂອໃນຫົວຂໍ້ອື່ນໆເນາະ ໃນຊ່ອງຕົວນີ້ໄດ້ເລີຍເນາະ.